ໂອ້ ສົງໄສເລຍ. ຮັລໂຫຼ ຮັລໂຫຼ ສ່ຽວ. ວ່າຈັ່ງໃດ? ມື້ແລງນີ້ມີນັດ ມື້ແລງມີນັດໄປບໍ່? ຫຼັກ 11 ຫຼັກ 11. ໂອ້ຍ ບໍ່ຢ້ານເມຍເຮົາຮ້າຍນາ. ໂອ້ຍ ບໍ່ຢ້ານນາ ເມຍລັກໄປນາ. ແຕ່ວ່າມື້ນີ້ລາວບໍ່ຢູ່ ມື້ນີ້. ໂອ້ ເມຍເຈົ້າບໍ່ຢູ່ບໍ່? ຜູ້ດີງາມ ຜູ້ດີງາມ. ເມຍໂຕໄປໃສ? ເມຍໂຕໄປໃສ? ມື້ນີ້ລາວໄປດອງໝູ່ລາວ. ໂອ້ ລາວໄປງານດອງ. ຜູ້ດີງາມ ຜູ້ດີງາມ. ໄປຫຼັກ 11 ບໍ່ແລງນີ້? ດຽວເຮົາຊິຍ່າງໄປເດີ ໄປສູ່ຫຼັກ 11 ແຫຼະ ບ່ອນເຮົາເຄີຍໄປຫັ້ນນະ. ຊັ້ນໂຕເຂົ້າມາຫາເຮົາກ່ອນຊັ້ນນະ. ເຂົ້າມາກ່ອນ ແລ້ວຈຶ່ງຄ່ອຍລົມກັນ. ໂອເຄ ໂອເຄ. ຢູ່ບໍ່ໄດ້ເນາະ ຢູ່ບໍ່ໄດ້. ໂອ້ ສະບາຍດີ ສະບາຍດີ. ໂອ້ ຮອດໄວເນາະ ຮອດໄວ ຮອດໄວ. ໂອ້ ຮອດໄວເນາະ ຮອດໄວແລ້ວ. ໂອ້ ເປັນຈັ່ງໃດ ມັນຊິໄປໃສ? ໄປຫຼັກ 11 ເດ້ ມາຊວນໂຕໄປນຳ. ມັນ ແຕ່ວ່າເມຍໂຕວ່າໄປງານດອງ ແມ່ນບໍ່? ແຕ່ມື້ເຊົ້ານີ້ອອກໄປງານດອງ ພໍດີ ບໍ່ມາໄດ້ ແຕ່ວ່າ ໄປ ຢ່າຊິປາ ຢ່າຊິປາ ໄປໝ່ອງເກົ່າແລ້ວ 11 ມັນມີ ແຕ່ວ່າເຮົາບໍ່ຕ້ອງໄປຮ້ານຕອນນັ້ນເນາະ ເຮົາ ມັນບໍ່ຄັກ ບໍ່ຄັກ. ໄປໝ່ອງຮ້ານອື່ນ ມັນມີລະ ມັນມີເດັກນ້ອຍຫຼາຍໆເດ້. ເພາະວ່າຮ້ານເກົ່າເຮົາໄປມາມື້ນັ້ນມັນຄົນນ້ອຍ ມັນຄົນນ້ອຍເນາະ ໄປຫາຄົນໃຫຍ່ເນາະ. ເຮົາບໍ່ຕ້ອງໄປຫາເມຍນ້ອຍ ເຮົາຕ້ອງໄປຫາເມຍໃຫຍ່ເນາະ. ແຕ່ວ່າເມຍໂຕຄ່ຳໆມາເນາະ ເພາະວ່າຈັ່ງຊັ້ນວ່າຄ່ຳໆ ເພາະວ່າມື້ນີ້ອັນນ່າ ງານດອງ ອັນນີ້ດອງໝູ່ເພິ່ນ ເພິ່ນກໍຊິຢູ່ເດິກແດ່. ອາຊິໄປເດີເນາະ ໄປຊ່ອງນີ້ນະ. ໂອ້ ໄປໃສ ໄປໃສ? ບໍ່ແມ່ນ ບໍ່ແມ່ນ ໄປຊື້ 11 ນີ້ ໄປຊື້ 11. ເອົາ ໄປຊື້ ມັນໄກແລ້ວ ໄປຊື້ເດ້ ລາຄາແພງເດ້ ພາເພິ່ນໄປຫຼັກ 11 ນະ ໄປຊື້ເດ້ມາ ໄປຊື້ເດ້ມາ ໄປຫຼັກ 11 ດອກ. ອັນນັ້ນ ເອົ້າ ເມຍໂຕໄປງານດອງ. ບໍ່ໄດ້ໄປທາງໃດດອກ ຂ້ອຍຈອດຟັງຢູ່. ສະຫຼຸບໄປຊື້ເລກບໍ່? ຊື້ເລກ ເລກ 11 ເລກ 11 ໄປຊື້ເລກມານີ້ ສາມໂຕມັນກະ ຖ້ານີ້ມັນບໍ່ເປີດ ໄປຊື້ເລກ ຈັກຄູ່ເດີ ເລກ 11 ຫຼັກ 11 ເລກ 11 ສອງສ່ຽວກັນຫຼາຍເທື່ອເດີ. ບໍ່ແມ່ນ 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 ບໍ່ເປັນຫຍັງ. ໂອ້ ກໍໄດ້ ເຮົາຊື້ນີ້ໄດ້ເນາະ ຊື້ນີ້ໄດ້. ໂອ້